ເຂົ້າມາບ້ານປຶບ ກາຍຂົວໂຕນີ້ກໍຈະເຫັນຫ້ອງການບ້ານ ເຫັນຫ້ອງການບ້ານນ້ອຍໆ ບໍ່ໃຫຍ່ດອກ ແລ້ວກໍຈະມີທົ່ງນາ ອັນນີ້ແມ່ນທົ່ງນາ ອັນນີ້ແມ່ນເຮືອນຂອງປະຊາຊົນ ແລ້ວກໍສວນຜັກເຂົາເຈົ້າ. ທາງນີ້ ມາເບິ່ງທາງນີ້ ອັນນີ້ແມ່ນເຮືອນຂອງປະຊາຊົນຄືກັນ ແລ້ວກໍມີເສັ້ນທາງນ້ອຍຂຶ້ນພູ ແລ້ວກໍນີ້ເປັນເສັ້ນທາງໃຫຍ່ຂຶ້ນພູ. ທາງຈະບໍ່ຫຼາຍ ເພາະວ່າບ້ານບໍ່ກວ້າງ ເປັນບ້ານນ້ອຍ ເປັນເຮືອນປະຊາຊົນ ແລ້ວກໍທົ່ງນາ ອັນນີ້ເປັນທົ່ງນາ ເຮືອນປະຊາຊົນ ແລ້ວກໍສວນມັນຕົ້ນ. ທາງແດງນີ້ຈະເປັນທາງເລກ 10 ແລ້ວກໍໃນໝູ່ບ້ານຈະມີໂຮງຮຽນປະຖົມສົມບູນບ້ານວຽງແມວ ແລ້ວກໍຈະມີທາງລົງເຊ ອັນນີ້ກໍແມ່ນເຊນ້ອຍ ເຂົາເຈົ້າເອີ້ນວ່າເຊນ້ອຍ. ນີ້ກໍທາງລົງເຊຄືກັນ ທາງລົງເຊຈະມີສອງເສັ້ນທາງໃຫຍ່. ອັນນີ້ແມ່ນວັດ ວັດຈະຢູ່ໃກ້ກັບໂຮງຮຽນເລີຍ. ລົງເຊ ລົງນ້ຳເຊບໍ່? ແມ່ນ ລົງເຊ ຢູ່ເຊນ້ອຍ ປະຊາຊົນທຳມາຫາກິນຢູ່ເຊນ້ອຍ. ນີ້ກໍແມ່ນທົ່ງນາ ຖ້າວ່າເດີນທາງມາເລື້ອຍໆ ຈາກຕົວເມືອງອາດສະພອນນີ້ຈະກາຍມາຮອດເມືອງວິລະບູລີເລີຍ. ນີ້ກໍແມ່ນ ນີ້ແມ່ນທາງຂຶ້ນພູ ທາງຂຶ້ນພູກໍຈະຄ້າຍໆກັບທາງລົງເຊນີ້ແຫຼະ ມີສອງເສັ້ນທາງ ແລ້ວກໍກາຍທາງຂຶ້ນພູໂຕນີ້ມັນຈະມີຕະຫຼາດ ຕະຫຼາດນ້ອຍໆ ແລ້ວກໍໂຮງຮຽນ ໂຮງຮຽນ ມສ ຫ້ວຍຍາງ ເປັນໂຮງຮຽນທີ່ຂ້າພະເຈົ້າຮຽນຈົບມາ ແລ້ວກໍຈະມີສຸກສາລາ ສຸກສາລາ ຫຼືວ່າໂຮງໝໍ ນີ້ແຫຼະ. ທາງຫຼັງສຸກສາລາກໍຈະມີທົ່ງນາ ຂຶ້ນທາງມາເລື້ອຍໆ ນີ້ແມ່ນພູ ພູອັນນີ້ມີຊື່ວ່າພູຊ້າງແຮ່. ພູຊ້າງແຮ່. ໂດຍ ຊ້າງແຮ່ ແຕ່ກ່ອນເຂົາເຈົ້າວ່າມີຊ້າງຫຼາຍໂຕຍ່າງ. ຊ້າງແຮ່. ແມ່ນ.